ແຈ້ງການສ້າງບ້ານຈັດສັນ ຫຼື ຈັດສັນຕອນດິນຂາຍ ແລະ ໃຫ້ເຊົ່າສຳປະທານຢູ່ໃນຂອບເຂດນະຄອນຫຼວງວຽງຈັນ. ອີງຕາມຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ສະບັບເລກທີ 444/ຈນວ ລົງວັນທີ 7 ເມສາ 2023, ອີງຕາມຂໍ້ຕົກລົງຂອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ວ່າດ້ວຍການຄຸ້ມຄອງການປຸກສ້າງ ສະບັບເລກທີ 2241/ຍທຂ ລົງວັນທີ 31 ມັງກອນ 2019, ອີງຕາມຄູ່ມືເຕັກນິກວຽກຄຸ້ມຄອງການປຸກສ້າງ ສະບັບເລກທີ 2999/ຍທຂ ລົງວັນທີ 23 ເມສາ 2025. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຂໍຖືເປັນກຽດແຈ້ງການມາຍັງບຸກຄົນ, ນິຕິບຸກຄົນ, ບັນດາຫົວໜ່ວຍທຸລະກິດ ແລະ ບໍລິສັດອະສັງຫາລິມະຊັບຮັບຊາບທົ່ວເຖິງກັນວ່າ ປັດຈຸບັນຢູ່ໃນນະຄອນຫຼວງວຽງຈັນ ແມ່ນມີການປຸກສ້າງບ້ານຈັດສັນ ແລະ ຈັດສັນດິນຂາຍ ແມ່ນບໍ່ໄດ້ຮັບອະນຸຍາດຈາກພາກລັດ, ຜິດຕໍ່ລະບຽບຄຸ້ມຄອງການປຸກສ້າງ ສະບັບເລກທີ 2241/ຍທຂ ລົງວັນທີ 31 ມັງກອນ 2019 ແນໃສ່ໃນອະນາຄົດ ເຮັດໃຫ້ຕົວເມືອງ ແລະ ຊານເມືອງ ໃຫ້ມີຄວາມເປັນລະບຽບຮຽບຮ້ອຍ, ທັງຮັບປະກັນບໍ່ໃຫ້ເກີດເປັນຊຸມຊົນແອອັດ. ສະນັ້ນ ຈຶ່ງອອກແຈ້ງການໃຫ້ປະຕິບັດຄື ກ່ອນຈະຈັດຕັ້ງປະຕິບັດ, ຜູ້ປະກອບການຕ້ອງໄດ້ປະກອບເອກະສານແຕ້ມແບບມາຂໍອະນຸຍາດນຳພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນກ່ອນ, ຫຼັງຈາກນັ້ນຈຶ່ງສາມາດລົງມືຈັດຕັ້ງປະຕິບັດໄດ້. ພື້ນທີ່ດິນບ້ານຈັດສັນ, ຕອນດິນຈັດສັນຂາຍ ແລະ ໃຫ້ເຊົ່າສຳປະທານ ຕ້ອງມີເນື້ອທີ່ທັງໝົດບໍ່ໃຫ້ຫຼຸດ 10,000 ຕາແມັດ. ລະບົບເສັ້ນທາງ, ຂອບເຂດພື້ນທີ່ຈັດສັນຕອນດິນ ຕ້ອງມີທາງຫຼັກເຂົ້າອອກ, ຄວາມກວ້າງບໍ່ໃຫ້ຫຼຸດ 8 ແມັດ, ທາງຊອຍ, ຄວາມກວ້າງບໍ່ໃຫ້ຫຼຸດ 6 ແມັດ, ໃຫ້ມີຮ່ອງລະບາຍນ້ຳຕາມແຄມທາງ ແລະ ໜ້າທາງດັ່ງກ່າວ ຕ້ອງໄດ້ປູຢາງສອງຊັ້ນ ຫຼື ເທເບຕົງເສີມເຫຼັກ. ຕ້ອງມີແຜນຜັງລວມຈັດສັນຕອນດິນປຸກສ້າງ, ລະບົບລະບາຍນ້ຳ, ລະບົບບຳບັດນ້ຳເປື້ອນ ແລະ ລະບົບເກັບມ້ຽນຂີ້ເຫຍື້ອ. ມາດຕະການຕໍ່ຜູ້ຈັດຕັ້ງປະຕິບັດກ່ຽວກັບໜ້າວຽກທີ່ໄດ້ກ່າວມາຂ້າງເທິງນັ້ນ, ຖ້າຫາກວ່າຜູ້ປະກອບການໃດບໍ່ປະຕິບັດ, ພາກລັດຈະໄດ້ສຶກສາອົບຮົມ ແລະ ຈະສະເໜີຫາພາກສ່ວນທີ່ກ່ຽວຂ້ອງຂອງລັດ ບໍ່ໃຫ້ດຳເນີນທຸລະກິດຕໍ່ໄປ. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາຫົວໜ່ວຍທຸລະກິດ ທຸກພາກສ່ວນຈົ່ງຮັບຮູ້ ແລະ ໃຫ້ຄວາມຮ່ວມມືໃນການຈັດຕັ້ງປະຕິບັດຕາມໜັງສືແຈ້ງການສະບັບນີ້ດ້ວຍ.